ສະບາຍດີພີ່ນ້ອງທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນຕອນເຊົ້າອີກຄັ້ງໜຶ່ງເນາະ. ສຳລັບມື້ນີ້ຂ້າພະເຈົ້າກໍຫວັງວ່າພີ່ນ້ອງຈະສະບາຍດີເນາະ ອະທິຖານ ແລ້ວກໍມີຄວາມຫວັງວ່າພີ່ນ້ອງຈະສະບາຍດີ. ສຳລັບມື້ນີ້ພວກເຮົາຈະອ່ານຢູ່ໃນກິດຈະການບົດທີ 5 ເນາະ ຂໍ້ທີ 17 ຫາຂໍ້ທີ 12 ແຕ່ວ່າມັນຈະຍາວເນາະ ແຕ່ວ່າຂ້າພະເຈົ້າຈະອ່ານ 17 ຫາ 21 ຫຼັງຈາກນັ້ນຈະໂດດໄປ 27 ຫາ 32 ແລະ ຈະໂດດໄປ 38 ຫາ 42 ເນາະ. ຕິດຕາມໄປກັບຂ້າພະເຈົ້າເນາະ ຖ້າຫາກວ່າພີ່ນ້ອງມີພະຄຳພີກໍສາມາດເປີດໄປ ແລະ ອ່ານພ້ອມກັນໄດ້ ກໍຄືການພົບເຈີກັບການຖືກຂົ່ມເຫງຂອງພວກອັກຄະສາວົກນັ້ນເອງ. ພະຄຳກ່າວວ່າ, ແລ້ວມະຫາປະໂລຫິດກັບພັກພວກທັງໝົດຂອງຕົນ ຄືພວກຊາດູກາຍ ກໍເກີດອິດສາພວກອັກຄະສາວົກຢ່າງສຸດຂີດ. ພວກເຂົາໄດ້ຈັບພວກອັກຄະສາວົກໄປຂັງໄວ້ໃນຄຸກ. ແຕ່ໃນຄືນນັ້ນມີເທວະດາຕົນໜຶ່ງຂອງອົງພະຜູ້ເປັນເຈົ້າໄດ້ໄຂປະຕູຄຸກ ແລະ ນຳພວກອັກຄະສາວົກອອກມາ. ເທວະດາຕົນນັ້ນກ່າວແກ່ພວກອັກຄະສາວົກວ່າ, ຈົ່ງໄປຢືນຢູ່ໃນບໍລິເວນພະວິຫານ ແລະ ປະກາດບັນດາຖ້ອຍຄຳທັງໝົດເຖິງເລື່ອງຊີວິດໃໝ່ນີ້ສູ່ປະຊາຊົນຟັງ. ເມື່ອອັກຄະສາວົກໄດ້ຍິນດັ່ງນັ້ນແລ້ວ, ພໍຮຸ່ງເຊົ້າກໍເຂົ້າໄປໃນພະວິຫານ ແລະ ຕັ້ງຕົ້ນສັ່ງສອນ. ຂໍ້ທີ 27 ເມື່ອພວກເຂົາໄດ້ນຳພວກອັກຄະສາວົກເຂົ້າມາແລ້ວ, ຈຶ່ງໃຫ້ຢືນຢູ່ຕໍ່ໜ້າສະພາສູງສຸດ. ແລ້ວປະໂລຫິດກໍໂຈດຖາມພວກອັກຄະສາວົກວ່າ, ພວກເຮົາສັ່ງຫ້າມພວກເຈົ້າຢ່າງເຄັ່ງຄັດ ບໍ່ໃຫ້ສັ່ງສອນໃນນາມຂອງຊາຍຄົນນີ້, ແຕ່ພວກເຈົ້າໄດ້ເຮັດໃຫ້ຄຳສັ່ງສອນຂອງພວກເຈົ້ານັ້ນແຜ່ອອກໄປທົ່ວນະຄອນເຢຣູຊາເລັມ ແລະ ປາດຖະໜາໃຫ້ຄວາມຜິດກ່ຽວກັບຄວາມຕາຍຂອງຜູ້ນັ້ນຕົກໃສ່ພວກເຮົາ. ແຕ່ເປໂຕກັບອັກຄະສາວົກຄົນອື່ນໆຕອບວ່າ, ພວກຂ້ານ້ອຍຈຳຕ້ອງເຊື່ອຟັງພະເຈົ້າຫຼາຍກວ່າມະນຸດ. ພະເຈົ້າແຫ່ງບັນພະບຸລຸດຂອງພວກຂ້ານ້ອຍໄດ້ບັນດານໃຫ້ພະເຢຊູເຈົ້າໄດ້ເປັນຄືນມາຈາກຕາຍ, ຫຼັງຈາກທີ່ພວກທ່ານໄດ້ຂ້າພະອົງໂດຍຄຶງພະອົງໄວ້ທີ່ໄມ້ກາງແຂນ. ພະເຈົ້າໄດ້ຍົກພະເຢຊູຂຶ້ນສູ່ກ້ຳຂວາພະຫັດຂອງພະອົງ, ໃຫ້ເປັນຜູ້ນຳ, ໃຫ້ເປັນພະຜູ້ນຳ ແລະ ພະຜູ້ໂຜດຊ່ວຍໃຫ້ພົ້ນ, ເພື່ອປະຊາຊົນອິດສະຣາເອນຈະມີໂອກາດກັບໃຈໃໝ່ ແລະ ຮັບເອົາການໃຫ້ອະໄພບາບກຳຂອງພວກເຂົາ. ພວກຂ້ານ້ອຍຈຶ່ງເປັນພະຍານເຖິງເລື່ອງເຫຼົ່ານີ້ ແລະ ພະວິນຍານບໍລິສຸດເຈົ້າ ຊຶ່ງພະເຈົ້າໄດ້ຊົງປະທານໃຫ້ທຸກຄົນທີ່ເຊື່ອຟັງພະອົງນັ້ນ ກໍຊົງເປັນພະຍານເໝືອນກັນ. ພວກເຂົາຈຶ່ງເອີ້ນພວກອັກຄະສາວົກເຂົ້າມາ. ເມື່ອຂ້ຽນຕີແລ້ວ, ນີ້ມາຂໍ້ 40 ເນາະ, ກໍສັ່ງຫ້າມບໍ່ໃຫ້ເວົ້າອອກຊື່ພະນາມພະເຢຊູເຈົ້າອີກຈັກເທື່ອ. ແລ້ວກໍປ່ອຍຕົວໄປ. ພວກອັກຄະສາວົກອອກຈາກສະພາສູງສຸດດ້ວຍຄວາມຊົມຊື່ນຍິນດີ, ເພາະພວກເພິ່ນຖືວ່າຕົນເປັນຜູ້ສົມຄວນທີ່ຕ້ອງຖືກໝິ່ນປະໝາດ ເພາະເຫັນແກ່ພະນາມຂອງພະເຢຊູເຈົ້າ. ແລະ ທຸກໆວັນໃນບໍລິເວນພະວິຫານ ທີ່ເຮືອນຂອງປະຊາຊົນ, ພວກອັກຄະສາວົກໄດ້ສືບຕໍ່ສັ່ງສອນ ແລະ ປະກາດຂ່າວປະເສີດບໍ່ໄດ້ຂາດວ່າພະເຢຊູເຈົ້ານັ້ນເປັນພະຄຣິດ. ຂໍ້ພະຄຳຈະຄ່ອນຂ້າງຍາວເລັກນ້ອຍເນາະພີ່ນ້ອງ, ກໍຄືສືບເນື່ອງມາຈາກຂໍ້ທີ 16 ແລະ ຂຶ້ນໄປ. ເຮົາສາມາດອ່ານໄດ້ ແລ້ວກໍເຫັນວ່າພວກອັກຄະສາວົກ ແລ້ວກໍເປໂຕນັ້ນ ໄດ້ເຮັດການອັດສະຈັນເນາະ ຫຼາຍຢ່າງໃນການຮັກສາຕ່າງໆ. ດັ່ງນັ້ນ ມາຮອດຂໍ້ທີ 17 ມະຫາປະໂລຫິດກັບພັກພວກຂອງເພິ່ນເນາະ ກັບພວກຊາດູກາຍກໍອິດສາພວກອັກຄະສາວົກຢ່າງສຸດຂີດເນາະ, ຈຶ່ງຈັບພວກເຂົານັ້ນໄປຂັງຄຸກໄວ້. ແລ້ວບາດນີ້ໃນຕອນກາງຄືນ ເທວະດາຂອງອົງພະຜູ້ເປັນເຈົ້າໄດ້ໄຂປະຕູຄຸກ ແລະ ນຳອັກຄະສາວົກນັ້ນອອກມາເນາະ ແລ້ວບອກວ່າໃຫ້ພວກເຂົານັ້ນໄປບໍລິເວນພະວິຫານ ແລ້ວກໍປະກາດຖ້ອຍຄຳ ຫຼືວ່າປະກາດຂ່າວປະເສີດຢູ່ທີ່ນັ້ນ. ແລ້ວເມື່ອຮຸ່ງເຊົ້າມາເນາະ ມະຫາປະໂລຫິດກັບພວກພ້ອງຂອງຕົນກໍເອີ້ນເຖົ້າແກ່ຊາວຢິວມາ ແລ້ວກໍປະຊຸມກັນວ່າຈະເອົາພວກອັກຄະສາວົກນັ້ນມາປາກົດຕົວຕໍ່ໜ້າພວກເຂົາ. ແຕ່ເມື່ອເຂົາເຈົ້າໄປເບິ່ງໃນຄຸກ ເຂົາເຈົ້າບໍ່ພົບອັກຄະສາວົກຢູ່ໃນຄຸກແລ້ວເນາະ. ເຂົາເຈົ້າກໍຕົກໃຈ ຕື່ນຕົກໃຈວ່າແມ່ນຫຍັງເກີດຫຍັງຂຶ້ນເນາະ. ແລ້ວມີຄົນມາລາຍງານວ່າ ເບິ່ງແມ້ ຄົນທີ່ທ່ານທັງຫຼາຍໄດ້ຂັງໄວ້ໃນຄຸກນັ້ນ ເວລານີ້ພຸ້ນ ຢືນສອນປະຊາຊົນຢູ່ໃນບໍລິເວນພະວິຫານພຸ້ນ. ດັ່ງນັ້ນ ພວກຫົວໜ້າຈຶ່ງອອກໄປກັບເຈົ້າໜ້າທີ່ພະວິຫານ ແລະ ນຳພວກອັກຄະສາວົກກັບມາໂດຍດີ ເພາະຢ້ານປະຊາຊົນແກວ່ງຫີນໃສ່ເນາະ. ເມື່ອພວກເຂົານຳພວກອັກຄະສາວົກມາແລ້ວ ກໍຢືນຢູ່ຕໍ່ໜ້າສະພາສູງສຸດ ແລ້ວກໍຖາມໄດ້ບາດນີ້ເນາະ, ພວກເຮົາສັ່ງຫ້າມພວກເຈົ້າຢ່າງເຄັ່ງຄັດແລ້ວ ບໍ່ໃຫ້ສັ່ງສອນໃນນາມຂອງຊາຍຄົນນີ້. ແຕ່ວ່າ ພີ່ນ້ອງ, ເປໂຕສວນກັບໄປທັນທີ ແລະ ຕອບວ່າ ພວກຂ້ານ້ອຍຈຳເປັນ ຈຳຕ້ອງເຊື່ອຟັງພະເຈົ້າຫຼາຍກວ່າມະນຸດ. ພະເຈົ້າແຫ່ງບັນພະບຸລຸດຂອງຂ້ານ້ອຍ ໄດ້ບັນດານໃຫ້ພະເຢຊູເຈົ້າຄືນມາຈາກຕາຍ ຫຼັງຈາກທີ່ພວກທ່ານໄດ້ຂ້າພະອົງເນາະ, ຕຶງໄວ້ທີ່ໄມ້ກາງແຂນ. ພວກຫົວໜ້າປະໂລຫິດ ຫຼືວ່າຕໍ່ໜ້າສະພາສູງມະຫາປະໂລຫິດນັ້ນ ບໍ່ໃຫ້ອັກຄະສາວົກນັ້ນສັ່ງສອນກ່ຽວກັບເລື່ອງຂອງພະເຢຊູຄຣິດເຈົ້າ. ແຕ່ວ່າເປໂຕນັ້ນໄດ້ສັ່ງສອນກ່ຽວກັບເລື່ອງຂອງພະເຢຊູຄຣິດເຈົ້າຢູ່ຕໍ່ໜ້າຂອງພວກເຂົາໃນທັນທີເນາະ, ຈຶ່ງສະແດງໃຫ້ເຫັນວ່າຄວາມກ້າຫານ ແລະ ຄວາມກ້າຫານ ແລະ ຄວາມສັດຊື່ຕໍ່ຂ່າວປະເສີດນັ້ນຂອງເປໂຕ ແລະ ພວກອັກຄະສາວົກນັ້ນເນາະ ມີຫຼາຍພຽງໃດເນາະ. ເມື່ອສະມາຊິກສະພາສູງສຸດໄດ້ຍິນດັ່ງນັ້ນ ກໍເຈັບແຄ້ນຢ່າງສຸດຂີດອີກເນາະ, ຈົນຄິດຢາກຂ້າ ບາດນີ້ເນາະ, ຄິດຢາກຂ້າ ຫຼືເຖິງແມ່ນວ່າເອົາຊີວິດແລ້ວ. ແຕ່ວ່າມີສະມາຊິກຄົນໜຶ່ງໃນສະພາສູງສຸດຄືກາມາລີເອນເນາະ ທີ່ເປັນຄົນຟາຣິໄຊເຊັ່ນກັນ ແລະ ເປັນອາຈານທີ່ນັບຖື, ເພິ່ນກໍແນະນຳເນາະ ກ່ຽວກັບສອງຕົວຢ່າງເນາະ ໃນການເຄື່ອນໄຫວເນາະ, ກໍຄືບໍ່ວ່າຈະເປັນທູດາເນາະ ທີ່ມີຊາຍຄົນໜຶ່ງທີ່ວ່າທູດາ ແລ້ວກໍມີອີກຊາຍຄົນໜຶ່ງທີ່ຊື່ວ່າຢູດາເຊັ່ນກັນເນາະ ທີ່ມີນຳພາປະຊາຊົນຕິດຕາມເຂົາເຈົ້າໄປ, ແຕ່ເມື່ອເຂົາເຈົ້າເສຍຊີວິດ ປະຊາຊົນນັ້ນກໍແຕກກະຈາຍໄປ. ຊຶ່ງໃນກໍລະນີນີ້ເນາະ ກາມາລີເອນຜູ້ນີ້ກໍຈຶ່ງບອກວ່າ ຢ່າດຳເນີນການໃດໆຕໍ່ຄົນເຫຼົ່ານີ້, ປ່ອຍໃຫ້ພວກເຂົາໄປຊະ. ຖ້າແຜນການ ຫຼື ກິດຈະການຂອງພວກເຂົາມາຈາກມະນຸດ, ມັນກໍຈະເສື່ອມສູນໄປເອງ. ແຕ່ຖ້າສິ່ງນັ້ນມາຈາກພະເຈົ້າ, ພວກເຈົ້າຈະທຳລາຍພວກເຂົາບໍ່ໄດ້. ພວກເຈົ້າຈະກັບກາຍເປັນຜູ້ທີ່ຕໍ່ສູ້ພະເຈົ້າເນາະ. ແລ້ວພວກເຂົາເຈົ້າກໍຂ້ຽນຕີເນາະ ອັກຄະສາວົກ ແລ້ວກໍເມື່ອເຂົາເຈົ້າສັ່ງຂ້ຽນ ແລ້ວກໍສັ່ງຫ້າມບໍ່ໃຫ້ເວົ້າຊື່ຂອງພະເຢຊູເຈົ້າແລ້ວ ແລະ ກໍປ່ອຍໂຕພວກອັກຄະສາວົກອອກໄປຈາກສະພາສູງສຸດ. ແຕ່ວ່າພວກເຂົາຊື່ນຊົມຍິນດີ ພີ່ນ້ອງ. ເຂົາເຈົ້າບໍ່ໄດ້ມີຄວາມໂສກເສົ້າ, ເຂົາເຈົ້າບໍ່ໄດ້ມີຄວາມເສຍໃຈ. ຊ້ຳບໍ່ໜຳ ເຂົາເຈົ້າຊື່ນຊົມຍິນດີພ້ອມ, ເພາະວ່າພວກເພິ່ນຖືວ່າຕົນເປັນຜູ້ສົມຄວນທີ່ຖືກໝິ່ນປະໝາດ ເພາະເຫັນແກ່ນາມຊື່ຂອງພະເຢຊູຄຣິດແລ້ວເນາະ. ດ້ວຍນາມຊື່ຂອງພະເຈົ້າ, ເຂົາເຈົ້າສົມຄວນທີ່ຈະຖືກໝິ່ນປະໝາດ ພີ່ນ້ອງເນາະ. ນີ້ຄືສິ່ງທີ່ສຳຄັນຫຼາຍ. ນີ້ຄືຄວາມຮັກ, ຄວາມກ້າຫານ, ຄວາມສັດຊື່ທີ່ເຂົາເຈົ້າມີຕໍ່ນາມຊື່ຂອງພະເຈົ້າ. ແລະ ທຸກໆວັນ ບໍ່ພຽງແຕ່ເທົ່ານັ້ນ, ເຂົາເຈົ້າຖືກສັ່ງຫ້າມ, ຖືກຂ້ຽນຕີ, ແຕ່ວ່າຂໍ້ທີ 42 ທຸກໆວັນໃນບໍລິເວນພະວິຫານ ແລະ ທີ່ເຮືອນຂອງປະຊາຊົນ, ພວກອັກຄະສາວົກສືບຕໍ່ສັ່ງສອນປະກາດຂ່າວປະເສີດບໍ່ໄດ້ຂາດ ວ່າພະເຢຊູເຈົ້ານັ້ນເປັນພະຄຣິດ ພີ່ນ້ອງ. ນະ ສິ່ງທີ່ພວກເຂົາຖືກຂົ່ມເຫງນັ້ນ ມັນໝາຍເຖິງຊີວິດຂອງພວກເຂົາ. ພວກເຂົາຖືກຂົ່ມເຫງທາງດ້ານຮ່າງກາຍ, ພວກເຂົາຖືກຂົ່ມເຫງບໍ່ໃຫ້ເວົ້າທາງຄວາມເຊື່ອຂອງເຂົາເຈົ້າ, ແລະ ພວກເຂົາຖືກຂົ່ມເຫງທາງຈິດວິນຍານຂອງພວກເຂົາເຈົ້າພ້ອມ. ເຂົາເຈົ້າຖືກທຸບຕີ, ຖືກຂັງຄຸກ. ແຕ່ວ່າສິ່ງທີ່ພວກເຮົາສາມາດເຫັນໄດ້ ແລ້ວກໍສິ່ງທີ່ພວກເຂົາໄດ້ຕອບຮັບກັບການຂົ່ມເຫງນີ້ເນາະ, ສິ່ງທຳອິດຂ້າພະເຈົ້າຢາກໃຫ້ພີ່ນ້ອງໂຟກັສຢູ່ທີ່ ຫຼືວ່າຈົດຈ່ອຢູ່ທີ່ພະຄຳຂໍ້ທີ 18 ເນາະ, ຂໍ້ທີ 19 ມີເທວະດາຕົນໜຶ່ງຂອງອົງພະຜູ້ເປັນເຈົ້າໄດ້ໄຂປະຕູຄຸກ. ນັ້ນສະແດງວ່າພະເຈົ້າກຳລັງເບິ່ງພວກເຂົາຢູ່. ເຊັ່ນດຽວກັນ, ພະເຈົ້າກຳລັງເບິ່ງພວກເຮົາຢູ່. ບໍ່ວ່າເຮົາຈະພົບກັບການກົດຂີ່ຂົ່ມເຫງໃນຮູບແບບໃດ, ຕອນໃນປັດຈຸບັນ, ໃນອະນາຄົດ ຫຼື ມີປະສົບການໃນອະດີດທີ່ຜ່ານມາ, ພະເຈົ້າເບິ່ງເນາະ, ເຫັນຊີວິດຂອງພວກເຮົາ ແລະ ພະອົງພ້ອມທີ່ຈະຊ່ວຍເຫຼືອພວກເຮົາ ໃນຂະນະທີ່ພວກເຮົາຍັງສັດຊື່ຕໍ່ການປະກາດພະຄຳຂອງພະເຈົ້າ. ແລ້ວກໍສິ່ງທີສອງ ໃຫ້ພວກເຮົາສັດຊື່ຕໍ່ການສິດສອນ ແລະ ການປະກາດຂ່າວປະເສີດເນາະ, ເໝືອນກັນກັບພວກອັກຄະສາວົກນັ້ນໄດ້ສັດຊື່. ຖາມວ່າພວກເຂົາຢ້ານກົວໃນການກົດຂີ່ຂົ່ມເຫງບໍ່? ພວກເຮົາບໍ່ໄດ້ເຫັນເນາະວ່າພະຄຳເວົ້າວ່າພວກເຂົາຢ້ານກົວ, ແຕ່ວ່າພວກເຂົານັ້ນຊື່ນຊົມຍິນດີຕ່າງຫາກ, ເພາະພວກເຂົາຮູ້ວ່າພວກເຂົາສົມຄວນແລ້ວທີ່ຈະຖືກຍ້ອນນາມຊື່ຂອງພະເຢຊູຄຣິດເຈົ້າເນາະ. ພະເຢຊູຄຣິດເຈົ້າເຄີຍບອກໄວ້ວ່າເນາະ, ພະເຢຊູຄຣິດເຈົ້າເຄີຍບອກໄວ້ວ່າຈະທົນທຸກທໍລະມານຕໍ່ຊື່ຂອງເຮົາ ຍ້ອນຊື່ຂອງເຮົາເນາະ. ດັ່ງນັ້ນພີ່ນ້ອງ, ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງວ່າ ໃຫ້ພວກເຮົາທີ່ຈະຍຶດໝັ້ນ ແລະ ໝັ້ນຄົງ ແລ້ວກໍອົດທົນຕໍ່ການກົດຂີ່ຂົ່ມເຫງເນາະ. ບໍ່ວ່າພີ່ນ້ອງຈະເຈີມາໃນອະດີດ ຫຼື ພີ່ນ້ອງກຳລັງພົບເຈີຢູ່ ຫຼື ພີ່ນ້ອງຈະເຈີໃນອະນາຄົດ, ຂ້າພະເຈົ້າກໍຫວັງວ່າພະເຈົ້າເນາະ ຈະມອບກຳລັງ ໃຫ້ກັບພີ່ນ້ອງ, ໃຫ້ພີ່ນ້ອງນັ້ນມີຄວາມສັດຊື່, ໃຫ້ພີ່ນ້ອງນັ້ນສາມາດທີ່ຈະອົດທົນຕໍ່ການກົດຂີ່ຂົ່ມເຫງ, ບໍ່ວ່າຈະເປັນທາງດ້ານຮ່າງກາຍ ແລະ ທາງດ້ານຈິດວິນຍານໄດ້. ດັ່ງນັ້ນໃຫ້ພວກເຮົາທີ່ຈະອະທິຖານເນາະ. ພະເຈົ້າຂອບຄຸນພະອົງສຳລັບຊີວິດຂອງພີ່ນ້ອງຂອງລູກທຸກໆຄົນ. ຂໍພະເຈົ້າທີ່ຈະປະທານກຳລັງ ແລ້ວກໍຊ່ວຍອຸ້ມຊູພວກລູກທຸກໆຄົນທີ່ຈະສັດຊື່ຕໍ່ຂ່າວປະເສີດຂອງພະເຈົ້າ, ສັດຊື່ຕໍ່ພະນາມຂອງພະເຈົ້າ. ຖ້າວ່າພວກລູກຕ້ອງທົນທຸກເພາະນາມຊື່ຂອງພະເຈົ້າ, ພະເຈົ້າ ລູກອະທິຖານເຖິງຄວາມເຂັ້ມແຂງ ແລ້ວກໍຄວາມອົດທົນທີ່ຢູ່ໃນຫົວໃຈຂອງພວກລູກດ້ວຍທຸກໆຄົນ. ອະທິຖານສຳລັບການອວຍພອນພີ່ນ້ອງຂອງລູກທຸກໆຄົນ, ພະບິດາເຈົ້າ ທີ່ພະອົງນັ້ນຈະເປັນຜູ້ທີ່ເບິ່ງແຍງພວກເຂົາໃນທຸກໆວັນ, ໃນວັນນີ້, ໃນບ່ອນເຮັດວຽກ, ໃນບ່ອນຮຽນ ແລະ ບ່ອນອື່ນໆທີ່ພວກເຂົາເດີນທາງໄປ. ຂອບຄຸນພະເຈົ້າ. ລູກອະທິຖານຝາກຊີວິດຂອງພວກເຂົາດ້ວຍ ໄວ້ໃຕ້ພະຫັດຊົງລິດຂອງພະເຈົ້າ, ໃນພະນາມອັນຍິ່ງໃຫຍ່ຂອງພະເຈົ້າຜູ້ຍິ່ງໃຫຍ່ ພະເຢຊູຄຣິດເຈົ້າ. ອາເມນ. ພົບກັນພີ່ນ້ອງ, ພົບກັນຄັ້ງຕໍ່ໄປ. ຂໍພະເຈົ້າອວຍພອນ.